ຍ່າງ ໃຫ້ແມ່ພາຍ່າງ ເອົາ ຍ່າງມາ ຍ່າງຈະ ດີໃຈເດ້ເດັກນ້ອຍມັນໄດ້ໃຫ້ຍ່າງ ແລ້ວກໍ ໂອ້ ມາຍ່າງກ້າວກວ້າງແທ້ ມາແລ້ວບໍ່ເຫັນໃຜຢູ່ເຮືອນວ່າໂຢ ແຕ່ວ່າເຈົ້າກໍລັອກໄວ້ຢູ່ເນາະ ປະຕູເຮືອນຊານ ໂດຍ ເວລາໄປຫຼິ້ນໄປຫຍັງກໍລັອກໄວ້ເຮືອນຊານເດີ ໂດຍ ທາງຮົ້ວນີ້ມັນຍັງບໍ່ທັນແລ້ວຄັກປານໃດນີ້ ຕ້ອງກະຊັບ. ວັນເວລານີ້ພີ່ນ້ອງເນາະ ກໍຖືວ່າໄວ ແຕ່ລະມື້ແຕ່ລະວັນນີ້ແປັບດຽວ ເຊິ່ງມາມື້ນີ້ກະນີ້ແຫຼະພີ່ນ້ອງເນາະ ຢູ່ໜ້າບ້ານຂອງທາງອາເຈືອງ ແລ້ວກະທາງນ້ອງຮັງ ກະຊິໄດ້ຫວນຕ້າວຄືນເດີນທາງກ່ອນເດີ ມື້ນີ້ພີ່ນ້ອງເນາະ ຂຶ້ນມາລອບນີ້ກະ ໂອ້ຍ ພີ່ນ້ອງເອີຍ ຕັ້ງແຕ່ວັນທີ 30 ຂຶ້ນມາກະຕິດຕາມ ຖືວ່າຫຼາຍສິ່ງຫຼາຍຢ່າງຢູ່ເນາະ ທີ່ເຮົາເບິ່ງແຍງນຳກັນເນາະ ແລະ ເຮັດຊ່ວຍເຫຼືອພີ່ນ້ອງ ກັບເມືອບ້ານເມືອຊ່ອງກ່ອນ ບາດນີ້ພີ່ນ້ອງເນາະ ເມືອຫາຄອບຄົວກ່ອນ ແລ້ວກໍຈັ່ງຂຶ້ນມາໃໝ່ເນາະ ເອົາ ດຽວມາບອກທາງນ້ອງໆເພິ່ນກ່ອນ ເພາະວ່າວຽກງານເຮົາຍັງຕົກຄ້າງຢູ່ໃນນີ້ເດ້ພີ່ນ້ອງເອີຍເນາະ ບອກທາງນ້ອງໆເພິ່ນກ່ອນ ແລ້ວກໍຂຶ້ນມາແລ້ວຈັ່ງພ້ອມດຳເນີນການນຳກັນອີກ ໂຕນີ້ພີ່ນ້ອງເອີຍເນາະ ເອົາ ກໍຍັງບໍ່ທັນໄດ້ກັບຕອນນີ້ຫຼອກພີ່ນ້ອງເນາະ ແຕ່ວ່າຊິເລາະລົງໄປເນາະ ເລາະລົງໄປເລື້ອຍໆ ພີ່ນ້ອງເອີຍ ເລາະຖ່າຍວຽກຖ່າຍງານຫັ້ນແຫຼະນະ ແຕ່ວ່າມາບອກທາງນ້ອງໆເພິ່ນກ່ອນ ເພາະວ່າເຮົາຊິເລາະລົງໄປແລ້ວນະພີ່ນ້ອງເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າຄືເດີມເນາະ ເອົາ ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ ມາແຈ້ງບອກທາງນ້ອງໆເພິ່ນກ່ອນ ຊິໄດ້ເດີນທາງກ່ອນບາດນີ້ພີ່ນ້ອງເນາະ ໂອ້ ທາງໃດເນາະ ທາງໃດ ເປັນຈັ່ງໃດ ໄປ ເມືອໄປ ເມືອບ້ານນຳລຸງບໍ່? ປີ້ງໄກ່ຊີໂນ ເມືອບໍ່? ຮະ? ຈັກໜ້ອຍຍ່າງໄດ້ນີ້ເນາະ ຫານລຸກໄດ້ເດ້ ໂອ້ ຫານເຮົາຊິພະຍາຍາມຂຶ້ນເດ້ຫະ ອ່ະ ລະວັງຫງາຍທ້ອງເດ້ ຍັບຕຸກເຂົ້າມາອີກໜ້ອຍໜຶ່ງ ເນາະ ຄັນວ່າປູພື້ນແລ້ວນີ້ຊິ ນີ້ແຫຼະເນາະ ງ່າຍຢູ່ດອກ ໂດຍ ແລ້ວຄ່ອຍຄານດິນໄປນີ້ ແຕ່ວ່ານີ້ມັນເປັນຂີ້ດິນພຸ້ນນີ້ ລາວຈັບເຂົ້າປາກນຳນີ້ບໍ່ ຂີ້ດິນ ນີ້ ໃສ່ສົ້ງຂາຍາວເດ້ແບບນີ້ເນາະ ໂດຍ ໄປເບິດໄດ໋ ຍັງບໍ່ມາອາເຈືອງເນາະ ໂດຍ ໄປແຕ່ຈັກໂມງກໍ ໄປແຕ່ 4 ໂມງເຊົ້າ ມາມືມາ ໄປແຕ່ 4 ໂມງ ໂດຍ ໄປແຕ່ ຍັງບໍ່ທັນມາຢູ່ເນາະ ໂດຍ ລຸກຂຶ້ນ ລຸກຂຶ້ນ ຮຶບ ອຶບ ຄົນຫຍັງນີ້ເນາະ ໂອ້ຍ ສະ ຍ່າງເດີ ເບິ່ງຢູ່ ໃຜນີ້ ໃນນີ້ ໃຜນີ້ ຮະ ເອົາ ແມ່ຈັບກ່ອນ ເອົາ ງາງຈັບກ່ອນ ມັນຊິລົ້ມເດ້ນີ້ ຄືງົວແພ້ເດ້ ໂຕນ້ອຍໆນີ້ ສົ້ງກໍຄືໃສ່ໂຕໃຫຍ່ແທ້ ບໍ່ຢາກໃຫ້ຈັບ ເພິ່ນຊິຫຼິ້ນ ເອົາ ຫຼິ້ນລົດ ເອົາ ຄັນວ່າຢູ່ເທິງເຮືອນພຸ້ນກໍນັ້ນຢູ່ບໍ່? ໂດຍ ຂຶ້ນງ່າຍຢູ່ບໍ່? ໂດຍ ລາວບໍ່ໄດ້ໄຫ້ບໍ່? ບໍ່ ໂອ້ຍ ລາວຢູ່ຄົນດຽວ ລາວໄຫ້. ກິນຫຍັງມາເອື້ອຍເນາະ? ໂດຍ ສຽງຢູ່ ຂຶ້ນເທິງພຸ້ນແຫຼະນີ້ ລົມພັດຂີ້ຝຸ່ນຊັບ ເຕັມເລີຍນີ້ເນາະ ໝູນໄປຕົວທີບລະບາດນີ້ ໂອ້ຍ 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 ຊະແຫຼະນີ້ເນາະ ເອົາຢືນ ອົາ ນີ້ໃດ ສະບາຍດີກ່ອນ ສະບາຍດີກ່ອນ ສະບາຍດີກ່ອນ. ລໍ້ນັ້ນກໍບໍ່ຢາກຢູ່ແລ້ວຫັ້ນເນາະ. ໂດຍ. ເອົາຈັບແດ່ນ້ອງທັງ ສົ່ງຊິຫຼຸດແລ້ວຫະ ໃສ່ສົ່ງໃຫຍ່ແທ້ໃຫ້ລູກກະ. ໂອ້ຍ ເນາະ ເອົາ ເບິ່ງກັບກ້ອງກ່ອນ. ໃຫຍ່ໆ. ກິນແລ້ວບໍ່ເຂົ້າ? ກິນແລ້ວ. ບໍ່ໄດ້ຊື້ຫຍັງມາຝາກຊ້ຳ. ໂດຍ. ອັນນີ້ປັດກວດ ອັນນີ້ເນາະ. ໂດຍ. ກວດໃສ່ອັນລົດເຂັນນັ້ນແຫຼະ ຕັກໃສ່ລົດເຂັນກໍເອົາໄປຖິ້ມຢູ່ບູມພຸ້ນ. ນັ້ນ ອົມຫຍັງຫັ້ນ? ຂີ້ດິນນະຫະ. ໂອ້ ຂັດໃຈເດ້ຫະເນາະ. ໂດຍ. ຍ່າງມາ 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 ຍ່າງ ໃຫ້ແມ່ພາຍ່າງ ຍ່າງມາ ຍ່າງຈະ ດີໃຈເດ້ເດັກນ້ອຍມັນໄດ້ໃຫ້ຍ່າງ. ແລ້ວກໍ ໂອ້ ມາຍ່າງກ້າວກວ້າງແທ້ເນາະ. ເອົາ ພາຍ່າງແລ້ວກໍມີແຮງແລ້ວບາດນີ້. ເບິ່ງແນ່ ສົ່ງນະຫຼຸດແລ້ວ. ບໍ່ແມ່ນຢາກນອນບໍ່? ຢາກນອນ. ຢາກນອນບໍ່? ຢາກໃຫ້ພາຍ່າງແລ້ວຫະ. ແມ່ນບໍ່ນະ? ສູນພໍ່ເຈົ້າມາແລ້ວ ແມ່ນບໍ່? ຍັງຢູ່ບໍ່? ຍັງ. ບໍ່ ຊ່ວງນີ້ກໍເຫັນເຂົາເຈົ້າແກ່ກ້ວຍຫຼາຍແລ້ວເນາະ. ໂດຍ ຫຼາຍ ແບບລົດຈັກນະ ປໍ ເຕັມເລີຍຖະໜົນ. ເຕັມ ບ້ານ ບ້ານຢູ່ຫວຽດ ບ້ານລາວຂາຍ ລາວຂາຍກ້ວຍເຕັມລະ. ຢາກຍ່າງໄດ້ນີ້ນະ. ພາຍ່າງເບິ່ງບໍ່ເຊື່ອ. ເອົາ ຍ່າງ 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 ຍ່າງມາ ຍ່າງ. ເອົາເນາະ ຄົນຢາກຍ່າງ. ໂອ້ຍ ຊາດແຫຼະອັນນີ້ເນາະ. ເອົາ ເຮັດ ເອົາ ລາວກ້າວຂາເປັນເດ້ເນາະ. ໂດຍ. ໂອ້ ດີໃຈນຳເນາະ ດີໃຈແລ້ວເນາະ ໄດ້ຍ່າງ ຂຶ້ນລົດນີ້ນະ ໄຫ້ໂລດເດ້ນີ້ບໍ່? ໂອ້ຍ ເອົາ ໝ່ອງຢູ່ກັບພື້ນຍັງບໍ່ລຽບຢູ່ເນາະ ລະວັງເດ້ ປິ່ນທ້ອງໄດ໋. ເນາະ ເອົາ ນັ້ນລະ ລັກໆ ເປີດໄກ. ນີ້ເປັນເດັກເສດ ເດັກເສດລາ ນ້ອງໆເພິ່ນມັດໄວ້. ນີ້ທໍ່ PVC. ເດັ່ນຫັ້ນແລ້ວ. ໄດ້ຫຍັງກິນບາດນີ້? ຄັດໄດ້ຢູ່ບໍ່? ໄດ້ ລາວກິນ. ນ້ຳໝາກແຕງ. ໝາກແຕງ. ແຕ່ວ່າດູດນົມນີ້ດູດໄດ້ແລ້ວບໍ່? ໄດ້. ໂອ້ ດູດນົມກ່ອງນົມຫຍັງນະ? ໂດຍ. ເອີ ເກັ່ງແລ້ວຊະ ຕອນນັ້ນນີ້ຍັງດູດບໍ່ທັນໄດ້ຢູ່ເນາະ. ໂດຍ. ດຽວນີ້ດູດໄດ້ແລ້ວດຽວນີ້ ເກັ່ງແລ້ວຊະ. ກັນໝາກແຕງອ່ອນຈາກສວນປູກເອງເລີຍ. ມາຊ່ວງແລງໆ ພຸ້ນແຫຼະເຈືອງເນາະ. ໂດຍ ຊ່ວງແລງໆ. ໄດ້ອ້າຍເຂົ້າມາກະມີແຕ່ວ່າຊິກັບບ້ານກ່ອນ. ໂດຍ. ກັບບ້ານກ່ອນພຸ້ນນະ ອີກຈັກສອງສາມມື້ຄືເກົ່າ ຈັ່ງຊິຂຶ້ນມາ ຊິຂຶ້ນມາຕິດຕາມວຽກໂຕນີ້ບາດນີ້. ໂດຍ. ແຕ່ວ່າໂຕນີ້ກະທາງຊ່າງເພິ່ນບອກວ່າ ອີກຈັກສອງສາມມື້ແດ່ຈັກໜ້ອຍຫັ້ນນະ. ໂດຍ. ມັນກໍເລີຍກາຍເປັນແບບວ່າອັນນີ້ພີ່ນ້ອງ ທາງນັ້ນກໍອີກຫຼາຍມື້ ພໍດີເຮົາກໍເມືອບ້ານກ່ອນແດ່ ມາຫຼາຍມື້ແລ້ວ. ແລ້ວເຮົາຈະເທພື້ນທາງວັດແລ້ວກ່ອນນະ. ກິນບໍ່ຄືກັດຖິ້ມ? ຫື? ຕົກກາງຄືນມານີ້ລາວໄຫ້ຢູ່ບໍ່? ລາວຕື່ນນອນລະໄຫ້. ຄັນຕື່ນນອນມານະໄຫ້ຢູ່. ໂດຍ. ທຳມະດາຊະ ວ່າແບບມັນໄຫ້ຕະຫຼອດຫັ້ນໂຍ. ລາວຢາກນອນກໍຢາກຕື່ນ ລາວໄຫ້. ຫຼິ້ນ ອາບແລ້ວບໍ່ນ້ຳ? ອາບແລ້ວ. ຮຽບຮ້ອຍແລ້ວເນາະ. ໂດຍ. ເອົ້າ ມື້ວານນີ້ໄປໃສເກາະ? ພີ່ມາຢືນທາງນີ້ກ່ອນກໍໄດ້ ຢືນ ໄປຫຼິ້ນໃສມື້ວານນີ້? ໄປຫຼິ້ນເຮືອນນາງເອື້ອຍອອນ ວານນີ້ເດ້. ໂດຍ. ເອີ ໂອ້ ເຈືອງຫູຮ້ອນເດ້ຫຳວານ. ເອີ ຕົກເລີຍ ໄປລ້າງ ໄປລ້າງ ໄປລ້າງໃຫ້ລູກ. ເນາະ ແຊບບໍ່? ເອົາ ມາແລ້ວ ມາແລ້ວ. ເອີ. ມາແລ້ວບໍ່ເຫັນໃຜຢູ່ເຮືອນວ່າໂຍ ແຕ່ວ່າເຈົ້າກໍລັອກໄວ້ຢູ່ເນາະ ປະຕູເຮືອນຊານ. ໂດຍ. ເວລາໄປຫຼິ້ນໄປຫຍັງກໍລັອກໄວ້ເຮືອນຊານເດີ. ໂດຍ. ທາງຮົ້ວນີ້ມັນຍັງບໍ່ທັນແລ້ວຄັກປານໃດນີ້ ຕ້ອງກະຊັບນຳແຫຼະ ເຄື່ອງຂອງຕ່າງໆ. ສະຫຼັກ. ເອົ້າ ບໍ່ແຮງແລ້ວ ຄົນທ່ຽວລ້າງອັນນີ້ເນາະ. ເອີ ລ້າງປັບແລ້ວໂຍນກິນປັບ ໂຍນຖິ້ມໂລດ. ເອີ. ຫັກໄວ້ບາດນີ້ ມັນຕົກ ເອົາຕົວນັ້ນໃຫ້. ນົມນີ້ລາວກິນນີ້ກ່ອງໜຶ່ງນີ້ເບິດຢູ່ບໍ່? ໄດ້ຈັກມື້? ກ່ອງໜຶ່ງ ອາທິດໜຶ່ງ. ຮະ? ອາທິດໜຶ່ງກ່ອງ. ກ່ອງອັນນົມແລັກໂຕເຈນຫັ້ນໃດ? ໂດຍ. ກ່ອງລະອາທິດເນາະ? ໂດຍ. ເອີ ກໍບໍ່ເປືອງປານໃດຊະເນາະ? ໂດຍ. ລາວກິນບໍ່ຫຼາຍ. ບໍ່ຫຼາຍ. ລາວນອນກິນ. ກິນເຕັມທີ່ກໍ ໂອ້ ທຳມະດາ ທຳມະດາແລ້ວນີ້ ຖືວ່ານັ້ນຢູ່ ບໍ່ຄ່ອຍກິນຫຼາຍ. ຮະ? ແນວໃດກໍ? ແລ້ວເພາະມັນເຄື່ອງຂອງໃນເຮືອນໃນຊານນີ້ຍັງມີຫຼາຍຢູ່ເນາະ. ໂດຍ. ຕົງນີ້ແຫຼະ ມັນຍັງບໍ່ທັນໄດ້ແລ້ວ ແຕ່ກໍລູກເຕົ້ານີ້ແຫຼະຫຼິ້ນຢູ່ນີ້. ຢູ່ເຮືອນຢູ່ຊານຢູ່ນີ້ແຫຼະ. ຄັນວ່າຮົ້ວທາງໜ້າແລ້ວ ແລ້ວເຮົາລັອກປະຕູໄວ້ເບິດເລີຍນະ ສຳບາຍ. ໂດຍ. ບໍ່ຍາກດອກ. ເອົາ ລົດຄັນແດງນັ້ນຢູ່ໃສຊະ ຄືບໍ່ເຫັນ? ຢູ່ຫ້ອງ. ຮະ? ຢູ່ນີ້. ເຊື່ອງເອົາໄວ້ໃນຫ້ອງນ້ຳນີ້ບໍ່? ໂດຍ. ວ່າຢູ່ຄືບໍ່ເຫັນຊິດອກເນາະ. ໂດຍ. ໄວ້ໃນນີ້ເນາະ ດີແລ້ວຊະ. ໂອ້ ນີ້ເນາະ. ເລກລາວອອກມື້ວານກ່ອນນີ້ພີ່ນ້ອງເອີຍ. ຄວາຍ 89 ຍາມຊື້ບໍ່ອອກ ຍາມອອກບັດບໍ່ຊື້. ໄປ ຕາມນັ້ນລະ ບໍ່ມີຫຍັງເດີ ມີແຕ່ ໂດຍ ອັນອ້າຍມາບອກຊ່ຳນີ້ແຫຼະ ອັນບອກທາງອາເຈືອງນຳນີ້ເດີ. ໂດຍ. ພຸ້ນລະ ສອງສາມມື້ພຸ້ນລະ ຈັ່ງວ່າກັນ. ດຽວຊິຂຶ້ນມາໃໝ່ ໄປວຽກຕໍ່ກ່ອນບາດນີ້. ເອົາ ອັນນັ້ນເດີ ເບິ່ງແຍງກັນໄດ໋ ຢ່າໄປຮ້າຍກັນໄດ໋ ຢ່າໄປຄຽດກັນໄດ໋. ຄ່ອຍເວົ້າຄ່ອຍຈາກັນໄດ໋ເຮີ້ຍເນາະ. ຜົວຮ້າຍກໍເມຍຍິ້ມເນາະ. ເມຍອັນຫຍັງເກາະ ບັດອັນເມຍຮ້າຍຜົວກໍຜົວຍິ້ມເນາະ. ໜ້າຂຶງໃສ່ກັນຄືອັນຫຍັງເກາະ ໜັງຮອລລີວູດ ບໍ່ໄຫວເດ້ເຮີ້ຍ. ເອົາ ຢູ່ດີມີແຮງນ້ອງຮັງ. ໂດຍ ສະບາຍດີເດີ. ເອົາ ອ້າຍເດີນທາງກ່ອນບາດນີ້ ໄປວຽກຕໍ່ອີກກ່ອນ. ບໍ່ມີຫຍັງມາຝາກໃຫ້. ບໍ່ເປັນຫຍັງດອກ. ບາຍບາຍລູກ ບາຍບາຍ. ໂອ້ຍ ແຊບເດີເຈົ້າເດີ. ໄປ ໄປບໍ່ ເມືອເຊໂນບໍ່? ໃກ້ເຊໂນເນາະ ດຽວກໍຍ່າງແລ້ວນີ້. ໄປ ບາຍບາຍ ໄປແລ້ວ ໄປແລ້ວ. ຍິ້ມແຫຼະ. ເອົາລະພີ່ນ້ອງເນາະ ອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ນ້ອງພະລັກພີ່ນ້ອງ ນີ້ແຫຼະ ປະມານນີ້ແຫຼະເນາະ. ມັນໄດ້ຂຶ້ນມາລອບໜ້າກໍຈັ່ງວ່າຈັ່ງຄຸຍນຳກັນເນາະ ວຽກງານທີ່ເຮົາຍັງຕົກຄ້າງຢູ່ໃນຕອນນີ້ເນາະ ພີ່ນ້ອງເນາະ. ລອບນີ້ຂໍເດີນທາງເມືອບ້ານກ່ອນພີ່ນ້ອງເອີຍເນາະ ມັນຄ່າຫົງຄ່າຫໍມັນບໍ່ໄຫວແລ້ວພີ່ນ້ອງເອີຍ. ດຽວຈົບຈາກນີ້ກໍຄັນວ່າທາງລຸງເພິ່ນຢູ່ບ້ານໃໝ່ເນາະພີ່ນ້ອງເອີຍ ບ້ານໃໝ່ ບ້ານພັກເຊົາໃໝ່ ນັ້ນກໍຊິແວະເຂົ້າໄປອັບເດດຖ່າຍທຳເບິ່ງກ່ອນເນາະ. ຖືວ່າ ໂອ້ ຄັກຢູ່ໃດ໋ນະ ພີ່ນ້ອງເນາະ ແຕ່ວ່າມັນບໍ່ມີຫ້ອງພີ່ນ້ອງ ມັນເປັນຫ້ອງ ຫ້ອງມີສອງຫ້ອງ ຫ້ອງດຽວໜຶ່ງເນາະ. ຄັນຊິເວົ້າ ແຕ່ວ່າເປັນຈຸດທີ່ຊຸມເຮົາໝ່ອງຊົມວິວ ນັ່ງຫຼິ້ນກິນເຂົ້າກິນນ້ຳຈັ່ງຊີ້ໄດ້ຢູ່ພີ່ນ້ອງເອີຍເນາະ. ຖືວ່າແບບມາ ຂຶ້ນມາໃນຫ້ອງບໍ່ມີ ກໍເຮົາສາມາດໄປນອນຢູ່ນຳກັນໄດ້ນະພີ່ນ້ອງເນາະ. ເອົາ ດຽວໄປເບິ່ງຕົວຈິງນຳກັນອີກເນາະ ຖ້າລຸງເພິ່ນຢູ່ກໍຊິໄດ້ຣີວິວໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເນາະ ສະບາຍດີ.